ສະບາຍດີ ສະບາຍດີເດີເບິດທຸກຜູ້ທຸກຄົນ. ເປີດຄລິບມາເຫັນຂົ້ວເຂົ້າຂົ້ວແບບນີ້ ສົງໄສເລີຍບໍ່ວ່າຊິເຮັດເມນູຫຍັງມື້ນີ້? ກ່ອນອື່ນເຮົາກໍເອົາເຂົ້າມາຂົ້ວເນາະ ເພື່ອຂົ້ວບໍ່ໃຫ້ໄໝ້ຫຼາຍເດີທຸກຄົນເດີ. ແລ້ວກໍເອົາມາຕຳ ຕຳ ຕຳ ຕຳນີ້ກໍບໍ່ຕ້ອງໃຫ້ໝຸ່ນຫຼາຍປານໃດກໍໄດ້ ເອົາທີ່ສະບາຍໃຈແຫຼະ. ກະວ່າໃຊ້ໄດ້ ສ່ຳນີ້ກໍໃຊ້ໄດ້ແລ້ວເນາະທຸກຄົນເນາະ ຄືຂ້ອຍບໍ່ມັກໝຸ່ນຫຼາຍ. ຈາກນັ້ນຂ້ອຍກໍຊິນຳກົບທີ່ຂ້ອຍກຽມໄວ້ເນາະ ຕັດຕອນລອກໜັງຮຽບຮ້ອຍ ເອົາມາຂົ້ວໃສ່ກັບຫົວຂ່າ ຫົວສີໄຄ ຂົ້ວໄປເລື້ອຍໆ ຂົ້ວຈົນເອີ້ນວ່າໃກ້ຊິສຸກຫັ້ນນະ ແຕ່ວ່າບໍ່ທັນສຸກ. ຈາກຂົ້ວໄປແລ້ວ ເຮົາກໍຊິເອົານ້ຳມາຢອດໃສ່ເນາະ ໃສ່ໄປຈັກໜ້ອຍໜຶ່ງ ແລ້ວກໍຂົ້ວຕໍ່ເນາະ ກະວ່າມັນໃກ້ຊິສຸກ. ແລ້ວບັດນີ້ເຮົາກໍຊິເອົາ ນັ້ນ ມີກະປູມານຳ ເອົາກະປູລົງໃສ່ເຂົ້າໄປເນາະທຸກຄົນ. ແລ້ວກໍໃສ່ນ້ຳປາແດກ ແລ້ວກໍຕາມດ້ວຍເຄື່ອງປຸງອື່ນໆເລີຍເດີ ຕາມມັກເນາະ ເກືອ ແປ້ງນົວ. ແປ້ງນົວນີ້ຜູ້ໃດມັກຫຼາຍກໍໃສ່ຫຼາຍ ຜູ້ໃດມັກໜ້ອຍກໍໃສ່ໜ້ອຍ ຜູ້ໃດບໍ່ມັກກໍບໍ່ໃສ່ເນາະ. ຫຼັງຈາກນັ້ນເຮົາກໍຕາມດ້ວຍເຂົ້າຂົ້ວທີ່ເຮົາຕຳໄວ້ມື້ກີ້ນີ້. ກິ່ນມາແລ້ວທຸກຄົນເອີຍ ຫອມໆ. ຈາກນັ້ນເຮົາກໍຊິເອົາຜັກໃສ່ຕາມລົງໄປເນາະ. ຜັກທີ່ເຮົາໃສ່ມື້ນີ້ກໍມີຜັກຫົມ ແລ້ວກໍຜັກຊີ ຜັກຂະແຍງຈັກໜ້ອຍໜຶ່ງ ແລ້ວກໍຂະໂລນໃຫ້ມັນເຂົ້າກັນ. ພໍດີຜັກຍຸບເດີ ບໍ່ໄດ້ເອົາລົງດົນເດ້. ກິ່ນກໍເລີ່ມມາແລ້ວທຸກຄົນ ຫອມ ຫອມ. ນັ້ນ ເຫັນບໍ່ ໜ້າຕາເດີ. ບັດນີ້ນະ ມາແຊບໆນຳກັນເດີ.